ພວກເຮົາຊາວພູໃນລາວພວກໃໝ່ ກຽດເຮົາຍິ່ງໃຫຍ່ ທີ່ພາກໄດ້ກໍ່ສ້າງເຮົາມາ ພວກເຮົາແມ່ນລູກແມ່ນຫຼານຂອງພວກ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ມີຊື່ອັກສອນຫຍໍ້ວ່າ ສວສ ເປັນກົງຈັກບໍລິຫານໃນໂຄງປະກອບການຈັດຕັ້ງຂອງກະຊວງສຶກສາທິການ ແລະ ກິລາ, ມີພາລະບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ລັດຖະມົນຕີ ແລະ ຄະນະພັກກະຊວງກ່ຽວກັບການຄົ້ນຄວ້າ, ພັດທະນາຫຼັກສູດ, ສື່ການຮຽນການສອນ, ວິທີສິດສອນ, ຝຶກອົບຮົມຄູກ່ຽວກັບການນຳໃຊ້ຫຼັກສູດໃໝ່, ຈັດຕັ້ງການສອນຜ່ານທາງໂທລະພາບ ແລະ ເຜີຍແຜ່ຂ່າວສານການສຶກສາ ແລະ ກິລາ, ວັດ ແລະ ປະເມີນຜົນສຳລັບການສຶກສາກ່ອນໄວຮຽນ ແລະ ສາມັນສຶກສາ. ໂຄງປະກອບການຈັດຕັ້ງຂອງສະຖາບັນ. ສະຖາບັນປະກອບດ້ວຍສີ່ສູນ, ສີ່ພະແນກ ແລະ ໜຶ່ງຫ້ອງສະໝຸດ ຄື ສູນຄົ້ນຄວ້າວິທະຍາສາດສັງຄົມ, ສູນຄົ້ນຄວ້າວິທະຍາສາດທຳມະຊາດ, ສູນສົ່ງເສີມພາສາຕ່າງປະເທດ ແລະ ສູນເຕັກໂນໂລຊີການສຶກສາ. ພະແນກບໍລິຫານ, ພະແນກປະເມີນຜົນການສຶກສາ, ພະແນກຄຸ້ມຄອງວິຊາການ ແລະ ການພິມ, ພະແນກອະນຸບານສຶກສາ ແລະ ຫ້ອງສະໝຸດ. ໃນປີ 2016 ທົ່ວສະຖາບັນມີພະນັກງານທັງໝົດ 85 ຄົນ, ຍິງ 37 ຄົນ, ມີຄະນະພັກຮາກຖານຊີ້ນຳນຳພາ, ມີຄະນະອຳນວຍການສະຖາບັນ, ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ, ສະຫະພັນກຳມະບານລາວ, ຄະນະຮັບຜິດຊອບຄຸ້ມຄອງສະຖາບັນ ແລະ ຄະນະຮັບຜິດຊອບວິຊາການ ເປັນຜູ້ຈັດຕັ້ງປະຕິບັດ ແລະ ເປັນກຳລັງແຮງຫຼັກແຫຼ່ງ. ນອກຈາກນັ້ນຍັງມີຄະນະໜ່ວຍປ້ອງກັນຄວາມສະຫງົບ, ຄະນະໜ່ວຍກິລາ ແລະ ສິລະປະວັນນະຄະດີທີ່ເຄື່ອນໄຫວເປັນປົກກະຕິ. ສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ກຸມພາ ປີ 1986 ແຕ່ມີປະຫວັດຄວາມເປັນມາທີ່ຍາວນານ. ແຕ່ກ່ອນ, ທີ່ຕັ້ງຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ ເຄີຍເປັນທີ່ຕັ້ງຂອງສະຖານການສຶກສາເຊັ່ນ ໂຮງຮຽນປະຖົມສາທິດຕັບໂຟແລງ, ກອງວິທະຍາການຂອງກະຊວງສຶກສາ ແລະ ອື່ນໆ. ປີ 1960 ຄະນະຄົ້ນຄວ້າຮຽບຮຽງຂອງພະແນກສຶກສາສູນກາງແນວລາວຮັກຊາດ ໄດ້ຮັບການສ້າງຕັ້ງຂຶ້ນທີ່ແຂວງຫົວພັນ. ປີ 1971 ສູນກາງຄົ້ນຄວ້າການສຶກສາແຫ່ງຊາດໄດ້ຮັບການສ້າງຕັ້ງຂຶ້ນທີ່ນະຄອນຫຼວງວຽງຈັນ. ມາຮອດປີ 1976 ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໂຮມເອົາຄະນະຄົ້ນຄວ້າຮຽບຮຽງຂອງພະແນກສຶກສາສູນກາງແນວລາວຮັກຊາດ ເຂົ້າກັບສູນກາງຄົ້ນຄວ້າການສຶກສາແຫ່ງຊາດ ແລ້ວສ້າງຕັ້ງເປັນກົມຄົ້ນຄວ້າ ແລະ ຮຽບຮຽງ ໂດຍແມ່ນທ່ານ ສົມສີ ເດຊາຄຳພູ ເປັນຫົວໜ້າກົມ. ມາເຖິງປີ 1983 ກົມຄົ້ນຄວ້າ ແລະ ຮຽບຮຽງໄດ້ປ່ຽນຊື່ມາເປັນຄະນະກຳມະການຄົ້ນຄວ້າວິທະຍາສາດການສຶກສາ ແລະ ຮຽບຮຽງ. ຕໍ່ຈາກນັ້ນມາຮອດປີ 1986 ໄດ້ປ່ຽນຊື່ຄະນະກຳມະການຄົ້ນຄວ້າວິທະຍາສາດການສຶກສາ ແລະ ຮຽບຮຽງ ມາເປັນສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍແມ່ນທ່ານ ຄຳພັດ ສີຫານາດ ເປັນຜູ້ອຳນວຍການ. ນັບແຕ່ປີ 1990 ຫາປີ 2012 ສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ຮັບການປັບປຸງຫຼາຍຄັ້ງ. ຄະນະອຳນວຍການຫຼາຍສະໄໝໄດ້ນຳພາສືບຕໍ່ກັນມາຄື ໃນໄລຍະແຕ່ປີ 1990 ຫາປີ 1996 ແມ່ນທ່ານ ບໍ່ແສງຄຳ ວົງດາລາ ເປັນຜູ້ອຳນວຍການ. ປີ 1996 ຫາປີ 1998 ແມ່ນທ່ານ ຈັນ ພູນສະຫວັດ ເປັນຜູ້ວ່າການຜູ້ອຳນວຍການ. ປີ 1999 ຫາປີ 2003 ແມ່ນທ່ານ ຄຳຜາຍ ສີສະຫວັນ ເປັນຜູ້ອຳນວຍການ. ປີ 2004 ຫາ 2006 ແມ່ນ ທ່ານ ມີທອງ ສຸວັນວິໄຊ ເປັນຜູ້ອຳນວຍການ. ໃນໄລຍະແຕ່ປີ 2006 ເຖິງປີ 2012 ແມ່ນທ່ານນາງ ພວງຄຳ ສົມສະໜິດ ເປັນຜູ້ອຳນວຍການ. ປີ 2013 ເຖິງປັດຈຸບັນ ແມ່ນທ່ານ ອ່ອນແກ້ວ ນວນນະວົງ ເປັນຜູ້ອຳນວຍການ. ຜົນງານທີ່ພົ້ນເດັ່ນຂອງສະຖາບັນໃນແຕ່ລະໄລຍະ. ພາຍໃຕ້ການຊີ້ນຳນຳພາຂອງຄະນະພັກ ແລະ ຄະນະລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຄະນະພັກ, ຄະນະອຳນວຍການສະຖາບັນ ພ້ອມດ້ວຍຄະນະຮັບຜິດຊອບຄຸ້ມຄອງສະຖາບັນໃນແຕ່ລະໄລຍະ ໄດ້ນຳພາສະຖາບັນເຮັດສຳເລັດໜ້າທີ່ການເມືອງ ແລະ ວິຊາສະເພາະຂອງຕົນເປັນຢ່າງດີ. ດ້ານການບໍລິຫານ ແລະ ການຈັດຕັ້ງ. ສະຖາບັນມີລະບົບການຈັດຕັ້ງທີ່ເຂັ້ມແຂງ ແລະ ໜັກແໜ້ນ, ມີລະບົບແບບແຜນວິທີເຮັດວຽກທີ່ດີ, ເຄົາລົບ ແລະ ປະຕິບັດຫຼັກການເຮັດວຽກແບບລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງງານໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງຂາດຕົວ. ພະນັກງານລັດຖະກອນໄດ້ຍົກສູງ ແລະ ມີຄຸນທາດການເມືອງໜັກແໜ້ນ, ມີຄວາມສາມັກຄີພາຍໃນທີ່ເປັນປຶກແຜ່ນ ແລະ ມີຄວາມສາມັກຄີກັບພາຍນອກກວ້າງຂວາງ, ມີຄວາມຊື່ສັດ, ມີຄວາມຫ້າວຫັນ ແລະ ມີຄວາມຮັບຜິດຊອບສູງຕໍ່ການປະຕິບັດໜ້າທີ່ວິຊາສະເພາະ. ຕາມຄຳຂວັນຂອງສະຖາບັນຄື ສາມັກຄີ, ມີວິໄນ, ທັນສະໄໝ ແລະ ໄດ້ມາດຕະຖານ. ຜົນງານການພັດທະນາຫຼັກສູດ, ປຶ້ມແບບຮຽນ ແລະ ສື່ການຮຽນການສອນ ໄລຍະແຕ່ປີ 1976 ຫາປີ 1993. ລະບົບສາມັນສຶກສາປ່ຽນຈາກ 10 ປີຢູ່ເຂດປົດປ່ອຍ ແລະ 13 ປີຢູ່ວຽງຈັນ ເປັນລະບົບ 11 ປີ. ເຮັດສຳເລັດໜ້າທີ່ການເມືອງໃນການຫັນປ່ຽນສູ່ເນື້ອໃນການສຶກສາໃໝ່ທີ່ເປັນເອກະພາບທົ່ວປະເທດ ທີ່ມີລັກສະນະຊາດ, ປະກອບດ້ວຍລະບົບແນວຄິດມາກ-ເລນິນ ແລະ ແນວຄິດຂອງພັກເປັນພື້ນຖານ. ໂດຍສະເພາະແມ່ນສາມລັກສະນະຂອງການສຶກສາຄື ລັກສະນະຊາດ, ວິທະຍາສາດທັນສະໄໝ ແລະ ມະຫາຊົນ ແລະ ຫ້າຫຼັກມູນການສຶກສາຄື ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພະລະສຶກສາ ແລະ ສິລະປະສຶກສາ. ນຳໃຊ້ພາສາລາວເຂົ້າສອນໃນທຸກຊັ້ນທຸກສາຍຂອງການຮຽນການສອນໃນທົ່ວລະບົບການສຶກສາຂອງ ສປປ ລາວ. ກົມຄົ້ນຄວ້າຮຽບຮຽງໃນເມື່ອກ່ອນ ກໍຄືສະຖາບັນຄົ້ນຄວ້າວິທະຍາສາດການສຶກສາໃນໄລຍະຕໍ່ມາ ໄດ້ຮຽບຮຽງປຶ້ມແບບຮຽນ, ຄູ່ມືຄູ, ປຶ້ມບົດຝຶກຫັດ ແລະ ເອກະສານອື່ນໆ ສຳລັບຊັ້ນອະນຸບານ, ສາມັນສຶກສາ, ປະຊາສຶກສາ, ສ້າງຄູ, ອາຊີວະສຶກສາ, ມະຫາວິທະຍາໄລ ແລະ ອື່ນໆ ເຊັ່ນ ປຶ້ມສຳລັບຊັ້ນອະນຸບານຫຼາຍກວ່າ 10 ຕົ້ນສະບັບ, ປຶ້ມແບບຮຽນສຳລັບສາມັນສຶກສາ 131 ຕົ້ນສະບັບ, ປຶ້ມແບບຮຽນບຳລຸງຊັ້ນປະຖົມ ແລະ ມັດທະຍົມສຶກສາຫຼາຍກວ່າ 10 ຕົ້ນສະບັບ, ປຶ້ມພູມສາດ, ປະຫວັດສາດ ແລະ ວັນນະຄະດີລາວ. ພິມປຶ້ມອອກຮັບໃຊ້ທັງໝົດໄດ້ຫຼາຍກວ່າ 6 ລ້ານຫົວ. ປະກອບສ່ວນຮຽບຮຽງຕຳລາສຳລັບໂຮງຮຽນສ້າງຄູ ແລະ ອາຊີວະສຶກສາໄດ້ຫຼາຍຕົ້ນສະບັບ. ໄດ້ນຳໃຊ້ເກົ້າຫຼັກການ, ແປດວິທີ ແລະ ຫ້າບາດກ້າວເຂົ້າໃນການສອນ. ຜົນງານການພັດທະນາຫຼັກສູດ, ປຶ້ມແບບຮຽນ ແລະ ສື່ການຮຽນການສອນ ໄລຍະແຕ່ປີ 1994 ຫາປີ 2007. ນະໂຍບາຍປຶ້ມແບບຮຽນໄດ້ຮັບການປັບປຸງ ແລະ ນຳໃຊ້ໃນປີ 2006. ຫຼັກສູດ ແລະ ສື່ການຮຽນການສອນຮັບໃຊ້ແນວທາງການປ່ຽນແປງໃໝ່ ແລະ ສູ່ເສດຖະກິດຕະຫຼາດ, ແຊກຊ້ອນເນື້ອໃນການຮຽນຄຸນສົມບັດເຂົ້າໃນວິຊາຕ່າງໆ, ໄດ້ຮຽບຮຽງປຶ້ມຊະນິດຕ່າງໆອອກນຳໃຊ້ເຊັ່ນ ປຶ້ມແບບຮຽນສຳລັບສາມັນສຶກສາ 79 ຕົ້ນສະບັບ, ປຶ້ມຄູ່ມືຄູ 65 ຕົ້ນສະບັບ, ປຶ້ມແບບຮຽນເພີ່ມສາມວິຊາສຳລັບການສຶກສາເດັກຍິງ ເກົ້າຕົ້ນສະບັບ, ຄູ່ມືຄູ ແລະ ປຶ້ມເກມ 12 ຕົ້ນສະບັບ, ປຶ້ມໄວຍາກອນລາວປັດຈຸບັນສຳລັບໂຮງຮຽນສາມັນສຶກສາ ສາມຕົ້ນສະບັບ ແລະ ອື່ນໆ. ຜົນງານການພັດທະນາຫຼັກສູດ, ປຶ້ມແບບຮຽນ ແລະ ສື່ການຮຽນການສອນ ໄລຍະແຕ່ປີ 2008 ຫາ 2016. ໄລຍະນີ້ ລະບົບສາມັນສຶກສາປ່ຽນຈາກ 11 ປີເປັນ 12 ປີ ເພື່ອເຊື່ອມໂຍງຄຸນນະພາບການສຶກສາລາວເຂົ້າກັບພາກພື້ນ ແລະ ສາກົນ, ເພີ່ມການຮຽນພາສາອັງກິດ, ICT ແລະ ພື້ນຖານວິຊາຊີບ, ແຍກວິຊາຄຸນສົມບັດເປັນວິຊາເອກະລາດ, ສຳເລັດການປະຕິຮູບຫຼັກສູດຊັ້ນອະນຸບານ, ປະຖົມ, ມ.ຕົ້ນ ແລະ ມ.ປາຍ ເພື່ອຮັບປະກັນໃຫ້ການນຳໃຊ້ປຶ້ມໃໝ່ເປັນໄປຕາມແຜນປະຕິຮູບການສຶກສາໃນແຕ່ລະປີ. ສື່ການຮຽນການສອນສຳລັບການສຶກສາກ່ອນໄວຮຽນ ອະນຸບານ 90 ຕົ້ນສະບັບ, ກຸ່ມຮຽນຜ່ານການຫຼິ້ນ ເກົ້າຕົ້ນສະບັບ, ກຸ່ມພັດທະນາຊຸມຊົນ 16 ຕົ້ນສະບັບ, ການສອນຄວບເດັກອາຍຸ 3 ຫາ 5 ປີ 13 ຕົ້ນສະບັບ. ສຳລັບສາມັນສຶກສາ ສຳເລັດປຶ້ມແບບຮຽນ 119 ຕົ້ນສະບັບ, ຄູ່ມືຄູ 158 ຕົ້ນສະບັບ. ເພື່ອປ່ຽນຜ່ານຈາກລະບົບ 11 ປີເປັນ 12 ປີ ໃຫ້ໄດ້ຮັບການຈັດຕັ້ງປະຕິບັດໂດຍໄວ, ສະຖາບັນໄດ້ສ້າງປຶ້ມແບບຮຽນ ມ.7 ຊົ່ວຄາວ 11 ຕົ້ນສະບັບ ແລະ ປຶ້ມຄູ່ມືຄູ 10 ຕົ້ນສະບັບ ແລະ ອື່ນໆ. ຜົນງານການຄົ້ນຄວ້າ ແລະ ປະເມີນຜົນການສຶກສາ. ສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ສຳເລັດການຄົ້ນຄວ້າ ແລະ ປະເມີນຜົນການສຶກສາ ເຊັ່ນ ການປະເມີນຜົນສຳເລັດດ້ານການຮຽນຂອງນັກຮຽນຊັ້ນປະຖົມສຶກສາສາມຄັ້ງຄື 2006, 2009 ແລະ 2012, ອັດສະໂລ 1, ອັດສະໂລ 2 ແລະ ອັດສະໂລ 3. ການປະເມີນທັກສະການອ່ານສຳລັບນັກຮຽນປະຖົມສຶກສາຂັ້ນຕົ້ນ ອິກະລາ. ການປະເມີນຜົນສຳເລັດດ້ານການຮຽນຂອງນັກຮຽນຊັ້ນ ປ.2 ແລະ ປ.4 ດ້ວຍເຄື່ອງມືຂອງແຜນງານວິເຄາະລະບົບການສຶກສາຂອງບັນດາປະເທດທີ່ໃຊ້ພາສາຝຣັ່ງ ປາເຊັກ. ການຄົ້ນຄວ້າການສອນພາສາລາວໃຫ້ເດັກຊົນເຜົ່າ. ການຄົ້ນຄວ້າປຽບທຽບຫຼັກສູດຊັ້ນມັດທະຍົມສຶກສາຢູ່ລາວ ແລະ ຢູ່ ສ.ເກົາຫຼີ. ການຄົ້ນຄວ້າປຽບທຽບໂທລະພາບການສຶກສາຂັ້ນປະຖົມ ແລະ ມັດທະຍົມຢູ່ລາວ ແລະ ສ.ເກົາຫຼີ ແລະ ຜົນການວິໄຈອື່ນໆ. ການພັດທະນາເຕັກໂນໂລຊີການສຶກສາ. ອອກແບບອຸປະກອນການສຶກສາ 242 ຕົ້ນສະບັບ, ຜະລິດໜັງສືພິມສຶກສາໃໝ່, ຜະລິດວາລະສານການສຶກສາ ສຶກສາໃໝ່ 40 ຕົ້ນສະບັບ ແລະ ພິມເຜີຍແຜ່ຮັບໃຊ້ສັງຄົມໄດ້ທັງໝົດ 75,000 ຫົວ, ວາລະສານວິທະຍາສາດການສຶກສາ 2,000 ຫົວ, ຜະລິດ ແລະ ອອກອາກາດລາຍການວິທະຍຸເພື່ອການພັດທະນາເດັກກ່ອນໄວຮຽນ, ການສົ່ງເສີມວິຊາຄູ ແລະ ລາຍການສົ່ງເສີມການຮຽນສຳລັບນັກຮຽນສາຍສາມັນສຶກສາໄດ້ທັງໝົດ 4,680 ລາຍການ. ຜະລິດ ແລະ ອອກອາກາດລາຍການໂທລະພາບ ລວມທັງລາຍການສອນວິຊາຄະນິດສາດ ແລະ ວິທະຍາສາດທຳມະຊາດ ໄດ້ທັງໝົດ 2,400 ລາຍການ. ພັດທະນາສື່ເອເລັກໂຕນິກຮັບໃຊ້ການສຶກສາ ແລະ ສັງຄົມ ໄດ້ຫຼາຍສິບຕົ້ນສະບັບ. ປັບປຸງຫ້ອງອັດສຽງ, ລາຍການວິທະຍຸ, ລາຍການໂທລະພາບ ແລະ ຫ້ອງຜະລິດສື່ເອເລັກໂຕນິກ. ການຝຶກອົບຮົມຄູ ໄດ້ສົມທົບກັບກົມອະນຸບານ ແລະ ປະຖົມສຶກສາ, ກົມມັດທະຍົມສຶກສາ ແລະ ກົມສ້າງຄູ, ອົບຮົມຄູກ່ຽວກັບການນຳໃຊ້ຫຼັກສູດ ແລະ ສື່ການຮຽນການສອນສະບັບປະຕິຮູບໃໝ່ໃນແຕ່ລະໄລຍະ, ເຮັດໃຫ້ຄູສອນສາຍອະນຸບານ ແລະ ສາມັນສຶກສາໃນທົ່ວປະເທດ ໄດ້ຍົກລະດັບວິທີສອນ ແລະ ປະຕິບັດຫຼັກສູດໄດ້ດີ. ການຮ່ວມມືພາຍນອກ. ສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ຮັບການຮ່ວມມື ແລະ ການສະໜັບສະໜູນຢ່າງກວ້າງຂວາງຈາກອົງການຈັດຕັ້ງຂອງພັກ, ລັດຖະບານຂັ້ນສູນກາງ ແລະ ທ້ອງຖິ່ນ ໃນການພັດທະນາຫຼັກສູດ ແລະ ສື່ການຮຽນການສອນໃນແຕ່ລະໄລຍະ, ໂດຍສະເພາະແມ່ນບັນດາກົມວິຊາການຂອງກະຊວງສຶກສາທິການ ແລະ ກິລາ, ມະຫາວິທະຍາໄລແຫ່ງຊາດ, ສະຖາບັນວິທະຍາສາດສັງຄົມແຫ່ງຊາດ, ຄະນະໂຄສະນາອົບຮົມສູນກາງພັກ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ບັນດາວິທະຍາໄລ, ໂຮງຮຽນປະຖົມ ແລະ ມັດທະຍົມສຶກສາໃນນະຄອນຫຼວງວຽງຈັນ ແລະ ອື່ນໆ. ການຮ່ວມມືສາກົນ. ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ພົວພັນຮ່ວມມື ແລະ ໄດ້ຮັບການສະໜັບສະໜູນຊ່ວຍເຫຼືອຢ່າງມີໝາກມີຜົນຈາກຕ່າງປະເທດ ແລະ ອົງການຈັດຕັ້ງສາກົນຕ່າງໆ ເຊັ່ນ ສະຖາບັນວິທະຍາສາດການສຶກສາຫວຽດນາມ, ສຳນັກພິມຈຳໜ່າຍສຶກສາຫວຽດນາມ, ທະນາຄານໂລກ, ທະນາຄານພັດທະນາອາຊີ, ອົງການຢູນິເຊັບ, ຢູເນສໂກ, ກົມຮ່ວມມືສາກົນປະເທດອົດສະຕາລີ, ອົງການຮ່ວມມືສາກົນປະເທດຍີ່ປຸ່ນ ຫຼື ໄຈກາ, ອົງການຄອຍກາ ສ ເກົາຫຼີ, ອົງການຮ່ວມມືເພື່ອການພັດທະນາລະຫວ່າງປະເທດແຫ່ງລາຊະອານາຈັກໄທ ແລະ ອື່ນໆ. ບັນຫາ ແລະ ສິ່ງທ້າທາຍ. ເຖິງວ່າສະຖາບັນຄົ້ນຄວ້າວິທະຍາສາດການສຶກສາຈະມີຂໍ້ສະດວກ ແລະ ມີຜົນງານປະກອບສ່ວນໃນການພັດທະນາຄຸນນະພາບການສຶກສາຢ່າງຫຼວງຫຼາຍກໍຕາມ, ແຕ່ກໍປາສະຈາກບໍ່ໄດ້ບັນຫາ ແລະ ສິ່ງທ້າທາຍ ເຊັ່ນ ນັກວິຊາການໃນຫຼາຍສາຂາວິຊາສະເພາະມີຈຳນວນຈຳກັດ. ນັກວິຊາການສ່ວນຫຼາຍເປັນຄົນໜຸ່ມນ້ອຍ. ຄວາມສາມາດ ແລະ ປະສົບການຂອງພະນັກງານຈຳນວນໜຶ່ງຍັງຈຳກັດທາງດ້ານວິຊາສະເພາະ, ການສອນ, ພາສາອັງກິດ ແລະ ການຄົ້ນຄວ້າວິທະຍາສາດການສຶກສາ. ອາຄານສະຖານທີ່, ພາຫະນະຮັບໃຊ້ ແລະ ສິ່ງອຳນວຍຄວາມສະດວກໃນການເຮັດວຽກງານຍັງບໍ່ທັນພຽງພໍ. ການພັດທະນາສະຖາບັນໃນຕໍ່ໜ້າ. ເພື່ອເຮັດໃຫ້ສະຖາບັນສືບຕໍ່ໄດ້ຮັບການພັດທະນາທາງດ້ານປະລິມານ ແລະ ຄຸນນະພາບຢ່າງຕໍ່ເນື່ອງ, ສະຖາບັນໄດ້ກຳນົດພາລະກິດ, ວິໄສທັດ, ຍຸດທະສາດ ແລະ ໂຄງການ ແຕ່ປີ 2016 ຫາ 2022 ດັ່ງນີ້. ພາລະກິດ: ປະກອບສ່ວນປັບປຸງຄຸນນະພາບການສຶກສາໃນຊັ້ນອະນຸບານ, ປະຖົມສຶກສາ ແລະ ມັດທະຍົມສຶກສາ ແລະ ພັດທະນາປະເທດຊາດ ໂດຍຜ່ານການຄົ້ນຄວ້າການສຶກສາ, ການພັດທະນາຫຼັກສູດແຫ່ງຊາດ ແລະ ການປະເມີນຜົນການສຶກສາ. ວິໄສທັດ: ສ້າງສະຖາບັນຄົ້ນຄວ້າວິທະຍາສາດການສຶກສາໃຫ້ກາຍເປັນສະຖາບັນລະດັບຊາດທີ່ນຳໜ້າທາງດ້ານການຄົ້ນຄວ້າການສຶກສາ, ການພັດທະນາຫຼັກສູດແຫ່ງຊາດ ແລະ ການປະເມີນຜົນການສຶກສາ. ຍຸດທະສາດ: ປັບປຸງລະບົບການບໍລິຫານຄຸ້ມຄອງສະຖາບັນ, ເພີ່ມທະວີການຄົ້ນຄວ້າການສຶກສາ, ພັດທະນາຫຼັກສູດແຫ່ງຊາດທີ່ເນັ້ນສະມັດຕະພາບດ້ານການຮຽນ ແລະ ຖືຜູ້ຮຽນເປັນໃຈກາງ, ປັບປຸງປຶ້ມແບບຮຽນ ແລະ ຄູ່ມືຄູໃຫ້ມີຄຸນນະພາບ ແລະ ປະສິດທິຜົນສູງ. ຫັນຈາກການນຳໃຊ້ພຽງແຕ່ປຶ້ມແບບຮຽນ ໄປສູ່ການນຳໃຊ້ສື່ການຮຽນການສອນຕ່າງໆ, ລວມທັງສື່ສິ່ງພິມ, ອຸປະກອນ ແລະ ສື່ເອເລັກໂຕຣນິກ. ຫຼຸດຜ່ອນການສອນດ້ານທິດສະດີ, ເພີ່ມພາກປະຕິບັດຕົວຈິງ ແລະ ເພີ່ມກິດຈະກຳນອກຫ້ອງຮຽນ. ປັບປຸງວາລະສານການສຶກສາ, ລາຍການວິທະຍຸເພື່ອສົ່ງເສີມການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິຊາຄູ. ປັບປຸງການຈັດຕັ້ງການຮຽນການສອນຜ່ານທາງໂທລະພາບ ແລະ ຜະລິດສື່ເອເລັກໂຕຣນິກ ເພື່ອສົ່ງເສີມການສຶກສາຢູ່ໂຮງຮຽນ, ຄອບຄົວ, ສັງຄົມ ແລະ ການສຶກສາຕະຫຼອດຊີວິດ. ສົ່ງເສີມການພັດທະນາ ແລະ ການນຳໃຊ້ຫຼັກສູດທ້ອງຖິ່ນ. ປັບປຸງນະໂຍບາຍການປະເມີນຜົນການຮຽນຂອງນັກຮຽນ. ສົ່ງເສີມເອກະຊົນໃຫ້ມີສ່ວນຮ່ວມໃນການສ້າງຕົ້ນສະບັບ ແລະ ຈັດພິມປຶ້ມບົດຝຶກຫັດ, ປຶ້ມເສີມ, ເອກະສານອ້າງອີງຕ່າງໆ, ໂດຍການອະນຸຍາດ ແລະ ຮັບຮອງຈາກກະຊວງສຶກສາທິການ ແລະ ກິລາ. ເພີ່ມທະວີການຮ່ວມມືດ້ານການຄົ້ນຄວ້າວິທະຍາສາດການສຶກສາ, ການພັດທະນາຫຼັກສູດ ແລະ ສື່ການຮຽນການສອນກັບພາຍນອກ ແລະ ສາກົນ. ໂຄງການຈຸດສຸມແຕ່ປີ 2016 ເຖິງ 2022. ໂຄງການປັບປຸງຫຼັກສູດ, ປຶ້ມແບບຮຽນ ແລະ ຄູ່ມືຄູສຳລັບຊັ້ນປະຖົມສຶກສາ ພາຍໃຕ້ແຜນງານປັບປຸງຄຸນນະພາບ ແລະ ການເຂົ້າເຖິງການສຶກສາຂັ້ນພື້ນຖານຢູ່ ສປປ ລາວ, ສະໜັບສະໜູນໂດຍລັດຖະບານອົດສະຕາລີ ແລະ ສະຫະພາບເອີຣົບ. ໂຄງການປັບປຸງການຮຽນການສອນວິຊາຄະນິດສາດສຳລັບຊັ້ນປະຖົມສຶກສາ ສະໜັບສະໜູນໂດຍອົງການຮ່ວມມືສາກົນປະເທດຍີ່ປຸ່ນ ຫຼື ໄຈກາ. ໂຄງການປັບປຸງລະບົບການປະເມີນຜົນຊັ້ນປະຖົມສຶກສາ ສະໜັບສະໜູນໂດຍອົງການຢູນິເຊັບ. ໂຄງການປະເມີນຜົນການຮຽນຊັ້ນປະຖົມສຶກສາຂອງອາຊຽນ ສະໜັບສະໜູນໂດຍອົງການຢູນິເຊັບ. ໂຄງການປັບປຸງການອ່ານຊັ້ນປະຖົມສຶກສາ ສະໜັບສະໜູນໂດຍກອງທຶນສາກົນເພື່ອການສຶກສາ GPE 2 ແລະ ທະນາຄານໂລກ. ໂຄງການສອນພາສາຍີ່ປຸ່ນສຳລັບຊັ້ນມັດທະຍົມສຶກສາ ສະໜັບສະໜູນໂດຍມູນນິທິຍີ່ປຸ່ນ ແລະ ໂຄງການອື່ນໆ. ຕະຫຼອດໄລຍະເວລາຂອງການພັດທະນາການສຶກສາ, ໂດຍສະເພາະໃນສາມທົດສະວັດຜ່ານມາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາໄດ້ປະຕິບັດໜ້າທີ່ຕາມພາລະບົດບາດຂອງຕົນ ໃນການຜັນຂະຫຍາຍແນວທາງນະໂຍບາຍເຂົ້າສູ່ພາກປະຕິບັດຕົວຈິງ. ນັກວິຊາການຂອງສະຖາບັນໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງເຂົ້າໃນການຄົ້ນຄວ້າຂີດຂຽນ, ສ້າງໄດ້ຜະລິດຕະພັນທີ່ມີຄຸນນະພາບທີ່ສັງຄົມພາຍໃນ ແລະ ສາກົນຍອມຮັບ, ທັງຮັບປະກັນໃຫ້ການປະຕິຮູບລະບົບການສຶກສາ ເວົ້າລວມ, ເວົ້າສະເພາະແມ່ນການປະຕິຮູບຫຼັກສູດສຳເລັດຕາມກຳນົດເວລາ ແລະ ຖືກຕ້ອງຕາມແຜນການທີ່ກຳນົດໄວ້ທຸກປະການ.